ພີ່ນ້ອງເອີຍນະຮະ ມາເບິ່ງຄລິບວິດີໂອນີ້ນະ ຄລິບວິດີໂອຂອງ ຕ້ອງຂໍອະນຸຍາດນະຮະ ຄລິບວິດີໂອຈາກໄວລຸ້ນຍຸກ 90 ນະ ຂໍອະນຸຍາດນຳເພຈເພິ່ນນຳແດ່ເນາະ ພີ່ນ້ອງເອີຍ ຜິດພາດປະການໃດກະຂໍອະນຸຍາດເພິ່ນນຳແດ່ນະຮະ. ເບິ່ງພີ່ນ້ອງເອີຍນະຮະ ວີລະກຳຂອງຄົນຂີ້ຄ້ານ ພີ່ນ້ອງເອີຍ ພີ່ນ້ອງເອີຍນະຮະ ຂຶ້ນຊື່ວ່າຄົນຂີ້ຄ້ານນະຮະ ແທບຈະຍ່າງລົງບ້ານ ຍ່າງລົງເຮືອນ ມາຍ່ຽວຕົວເອງ ກະຍັງຂີ້ຄ້ານວ່າຊັ້ນ ທ່ານຜູ້ຊົມເອີຍນະຮະ. ເປັນຄລິບວິດີໂອທີ່ບ່າວໂບເອງຕິດຕາມເນາະ ເພາະວ່າເປັນຄລິບວິດີໂອທີ່ມາແຮງທີ່ສຸດນະຮະ ແລ້ວກະເປັນຄລິບວິດີໂອເປັນໄວຣັລເນາະ ເຊື່ອໄດ້ວ່າເປັນສິ່ງທີ່ໂລກຕ້ອງຈົດຈຳ ພີ່ນ້ອງເອີຍນະຮະ. ຂີ້ຄ້ານກວ່ານີ້ບົນໂລກນີ້ຍັງມີອີກບໍ່ ພີ່ນ້ອງເອີຍນະ? ຢູ່ບ້ານໝູ່ເຈົ້າມີຄົນຂີ້ຄ້ານແບບນີ້ຢູ່ຕິນະຮະ? ຖ້າຂີ້ຄ້ານສ່ຳນີ້ ຊິຫາຢູ່ຫາກິນພໍສ່ຳໃດ? ຊິລ້ຽງລູກລ້ຽງເມຍພໍສ່ຳໃດ? ສ່ຳພໍບ້ານເຮືອນຂອງລາວໄດ້ພໍສ່ຳນັ້ນ ພີ່ນ້ອງເອີຍ. ອັນນີ້ບໍ່ໄດ້ເວົ້າແບບວ່າດ້ອຍຄ່າກັນເດ້ ພີ່ນ້ອງເອີຍນະ ເວົ້າໃຫ້ເຫັນພາບນະຮະ. ຖ້າຊິເກີດມາຂີ້ຄ້ານສ່ຳນີ້ເນຍ ຢ່າສູ່ເກີດຊະເນາະ ເວົ້າຄວາມຕົງນະ. ແຕ່ກໍແປກໃຈເດ້ ລາວກໍມີເຂົ້າກິນນະ ມີຄົນມາເອົາແນວຢູ່ແນວກິນມາໃຫ້ລາວກິນ ຄືຈັ່ງໄວລຸ້ນ 90 ນີ້ ລາວກໍເອົາໄກ່ ເອົາອາຫານ ເອົາແຟັບ ເອົາສິ່ງອຳນວຍຄວາມສະດວກຈຳເປັນມາໃຫ້ລາວໃຊ້ ພີ່ນ້ອງເອີຍ. ລາວຂີ້ຄ້ານຈັ່ງໃດ? ໄວລຸ້ນຍຸກ 90 ຜູ້ລາວຖ່າຍຄລິບ ລາວຈົນຍອມເນຍ. ທ່ານຜູ້ຊົມໄປເບິ່ງຄລິບວິດີໂອວ່າລາວຂີ້ຄ້ານອີ່ຫຍັງ. ກ່ອນອື່ນຕ້ອງຂໍອະນຸຍາດຄລິບວິດີໂອເຈົ້າຂອງຄລິບນຳເດີນະຮະ. ໄປເບິ່ງກັນພີ່ນ້ອງເອີຍ. ມາ ຝົນຕົກແຮງມື້ນີ້ ມາເບິ່ງອົງຂີ້ຄ້ານອີກ. ໄປໄຮ່ບໍ່ມື້ນີ້? ເບິ່ງວ່າລາວຊິໄປໄຮ່ບໍ່? ເອົາ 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 ເຮັດຫຍັງຫັ້ນ? ຮະ? ໂອ້ຍ ຍ່ຽວກໍບໍ່ຍ່ຽວຫຼາຍປານນີ້ ບໍ່ລົງ ຄືບໍ່ລົງຍ່ຽວຢູ່ຂ້າງລ່າງ? ໂອ້ຍ ຕາຍແລ້ວ ຂີ້ຄ້ານ ຂີ້ຄ້ານໂພດ. ນີ້ນະ ບໍ່ຍ່ຽວຢູ່ພຸ້ນນະ ນີ້ ນີ້ ນີ້. ອ້າວ ບໍ່ມີຫ້ອງນ້ຳຫວາ? ໂອ້ຍ ໂອ້ ບໍ່ມີຫ້ອງນ້ຳແທ້ທຸກຄົນ ບໍ່ມີຫ້ອງນ້ຳກໍຈະຍ່ຽວເມື່ອຍ. ໂອ້ ຍ່ຽວສະຢູ່ນີ້. ຕາຍແລ້ວ. ໂອ້ ບໍ່ຍ່ຽວສະສູງແລ້ວບໍ່? ມັນຖ້ວມເມື່ອກີ້ນີ້. ບໍ່ ຍ່ຽວເຕັມຢູ່ ຈະຄືບໍ່ລົງໄປຍ່ຽວ? ບໍ່ ຄ້ານລົງນະ. ໂອ້ ຕາຍ ຕາຍ ຄ້ານກໍຄ້ານຮອດລົງເຮືອນ. ໂອ້ ສົມພໍມາຄິວໆ ມື້ນີ້ບໍ່ຄິວ ມື້ນີ້ທຸກຄົນ ມັນແດດ. ມື້ວານນີ້ມາ ຂ້ອຍມາຄິວໆ ຂ້ອຍວ່າ ຂ້ອຍຄິດວ່າລູກຊິມາຍ່ຽວແຖວນີ້ແມ. ພຸ້ນ ໂອ້ ເທົ່ານີ້ ລາວມາຍ່ຽວຊະຍ່ຽວຊາຍຢູ່ນີ້. ບໍ່ແມ່ນຕອນນອນກໍບໍ່ລຸກຊ້ຳ ຍ່ຽວຢູ່ບ່ອນຊັ້ນຄິວເອົາ. ໂອ້ ກະໂພດ ກະໂພດ ຕາຍ ກໍປ່ຽນ ບໍ່ ເຈັບຍ່ຽວກໍພຸ້ນ ພຸ້ນ ຍ່າງ ຍ່າງໄປພຸ້ນກໍ ບໍ່ ນີ້ ຍ່າງກໍນະ ຄຳຄັນພໍ່ ຄັນພໍ່ ບໍ່ ກໍບໍ່ຕ້ອງຍ່ຽວບໍ່ ເຮືອນເຂົາ ແຂກໄປໄທມາກາຍທາງນີ້ເດ້ ທາງກວ່ານີ້ ເຂົາຄິວບໍ່ ເຈົ້າກໍໄດ້. ຄັນລົງໄປຄິວ ບໍ່ຄິວ ຄິວກໍບໍ່ ເຮົາກໍບໍ່ຄິວ. ໂອ້ ກໍເວົ້າເນາະ ແນວທາງເຂົາກາຍໄປກາຍມາ ເຂົາ ໂອ້ ກະໂພດ ກະໂພດ ຄັນລົງແລ້ວ ອັນນີ້ເນາະ. ຕາຍແລ້ວ ປຸງແລ້ວບໍ່ ຄ້ານກໍໄດ້ ອັນນີ້ແຫຼະ ມາຍ່ຽວຊະຍ່ຽວຊາຍເຮືອນເບິ່ງແມທຸກຄົນ ເບິ່ງດິ. ບໍ່ແມ່ນ ບໍ່ແມ່ນລ້າງ ບໍ່ແມ່ນລ້າງ ລ້າງແບ້ແລ້ວມາກໍຍັງເໝັນຕະຫຼອດ. ມື້ວານມານີ້ແດດເໝັນບໍ່ເໝັນນີ້ ຍ່ຽວຜູ້ເຍີໄດ໋ ບໍ່ແມ່ນຍ່ຽວເດັກນ້ອຍໄດ໋ ຍ່ຽວຜູ້ເຍີມັນເໝັນກວ່າຍ່ຽວເດັກນ້ອຍໄດ໋. ຊ່ຳແຕ່ເຊົ້າແລ້ວ ມາຍ່ຽວແລ້ວນີ້ ສອນຍ່ຽວຕະຫຼອດ ຄັນລົງເຮືອນ. ໂອ້ ທຸກຄົນເອີຍ ຈົບຫາ ລົງເຮືອນຍ່ຽວກໍຍັງບໍ່ລົງທຸກຄົນ ບໍ່ໄດ້. ກະໂພດ ກະໂພດຂ້ອຍ ໂອ້ ຕາຍ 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 ຍອມເລີຍຂ້ອຍ. ຂ້ອຍກໍຄິດວ່າຊິອີ່ຫຍັງກໍລົງໄປພຸ້ນບໍ່ ດີພຸ້ນ ທຸກຄົນເບິ່ງໄປບ່ອນປ່ານະ ຕ້ອງໄປຍ່ຽວຢູ່ພຸ້ນ ໄປຂີ້ຢູ່ພຸ້ນບໍ່ ອັນນີ້ໄປຍ່ຽວໃສ່ບ່ອນໃສ່ເຮືອນ. ໂອ້ ຕາຍແຫຼະ ຕາຍແຫຼະ ເປັນ ເບິ່ງແມ່ປ່ອງຢູ່ເທິງເຮືອນ ສົງໄສຊິຍ່ຽວຢູ່ແຖວຫັ້ນຊ້ຳໄດ້ ຫັ້ນບ່ອນນອນນະ. ປ່ອງ ແຕ່ຊິເລີຍ ຄັນລຸກຕອນນັ້ນ ຕອນນັ້ນນະຄັນລຸກ. ຕາຍ ຕາຍ ຕາຍແລ້ວທຸກຄົນເອີຍ ຄົນເຮົາໃດກໍມີ ທຸກຄົນເອີຍ. ນີ້ ໂສມໜ້າຕາຍຄັກໄປແລ້ວນີ້ ເທື່ອໜ້າລະຈະຍ່ຽວເລີຍ. ຍ່ຽວເລີຍ ຮະ? ຍ່ຽວເລີຍ ຍ່ຽວໄດ້ເລີຍ ຍາມນີ້ກໍ ເພາະວ່າຍາມ ຂຶ້ນຊື່ວ່າຂ້ອຍນະ ເປັນຄົນຂີ້ຄ້ານນະ ຂ້ອຍກໍຍັງບໍ່ທໍ່ລາວ ພີ່ນ້ອງເອີຍ ພີ່ນ້ອງເອີຍນະຮະ. ນະຮະ ເວົ້າພື້ນລາວກໍບໍ່ໄດ້ ດຽວລາວຊິຄຽດວ່າຊັ້ນ ຄຽດກໍຊ່າງລາວ ລາວບໍ່ໄດ້ແຄຜູ້ໃດເລີຍ ຂະໜາດໄວລຸ້ນຍຸກ 90 ຕຳໜິລາວ ລາວຍັງບໍ່ສົນໃຈ. ຄຳເວົ້າອອກຈາກປາກລາວວ່າລາວຂີ້ຄ້ານ ຂີ້ຄ້ານລົງຍ່ຽວ ຂີ້ຄ້ານລົງເຮືອນ. ໂອ້ໂຫຍ ເມຍລາວນະກະບໍ່ວ່າອີ່ຫຍັງເລີຍ ລາວໂຊກດີເລີຍ ລາວໂຊກດີ ຖືວ່າລາວເປັນຄົນໂຊກດີທີ່ລາວມີເມຍທີ່ຄອຍເບິ່ງລາວ ຫາແນວຢູ່ແນວກິນໃຫ້ລາວສູ່ກິນ. ພີ່ນ້ອງເອີຍ ຂ້ອຍຂໍເວົ້າຊະກ່ອນເນາະ ບ້ານລາວເນາະ ອັນເຂົາຮຽກວ່າບ້ານກໍແລ້ວກັນເນາະ ທີ່ລາວຢູ່ຊຸມື້ນະ ຖ້າພາສາໄທເພິ່ນຈະບອກວ່າຖຽງນານະ ເພາະວ່າມີມຸງຫຍ້າ ແລ້ວກໍມີກະແຕໄມ້ໄຜ່ເນາະ ລາວກໍເລີຍສ່ຳນັ້ນ ສົມວ່າລາວຂີ້ຄ້ານອີ່ຫຼີນະທ່ານຜູ້ຊົມນະ. ແລ້ວໃຫຍ່ປານນີ້ຂີ້ຄ້ານສ່ຳນີ້ນະທ່ານຜູ້ຊົມນະ ໂລກຕ້ອງຈົດຈຳເອົາໄວ້ເດີ. ແລ້ວລູກເຕົ້າຊິຢູ່ຈັ່ງໃດ? ສອນລູກສອນເຕົ້າຈັ່ງໃດ? ສອນລູກສອນເຕົ້າແນວໃດ? ພີ່ນ້ອງເອີຍ ຍ່ຽວລົງເຮືອນເນາະ ເພາະວ່າຢູ່ຕາມບ້ານນອກຊົນນະບົດຂອງລາວນະ ເພິ່ນຈະບໍ່ມີຫ້ອງນ້ຳຢູ່ໃນບ້ານເນາະ ເພິ່ນຈະເຂົ້າໄປໃນປ່າ ເວລາປົດທຸກ ຫຼືວ່າໜັກເບົາ ເພິ່ນຈະເຂົ້າໄປໃນປ່ານະ ແຕ່ຜູ້ຊາຍຄົນນີ້ຢືນເກເລຢູ່ເທິງບ້ານນະ ເປັນວີລະກຳທີ່ລາວໂຊໃຫ້ໂລກໄດ້ເຫັນ ໂຊໃຫ້ໂລກໄດ້ຮູ້ວ່າລາວຂີ້ຄ້ານ ແລະ ຄົນຂີ້ຄ້ານເປັນແບບນີ້. ໂອ້ຍ ເບິດຄຳຊິເວົ້າອີ່ຫຼີ ພີ່ນ້ອງເອີຍນະຮະ. ເອົ້າ ພີ່ນ້ອງເອີຍນະຮະ ໝູ່ເຈົ້ານະຮະ ເບິ່ງເອົານຳກັນນະຮະ ວ່າບ້ານຂອງໝູ່ເຈົ້າມີຄົນຂີ້ຄ້ານແບບນີ້ຫຼືບໍ່? ຂີ້ຄ້ານປານນີ້ຢູ່ຕິເນາະ? ແລ້ວຂ້ອຍຢາກຖາມນະ ຖາມວ່າຜູ້ຍິງທັງໂລກນີ້ເນາະ ຜູ້ຍິງເບິດໂລກນີ້ກໍແລ້ວກັນ ວ່າຊິເປັນຄົນລາວຄົນໄທນະ ຂ້ອຍຂໍຖາມເນາະ ຂ້ອຍຂໍຖາມວ່າ ແບບນີ້ເຈົ້າກໍຍັງຊິເອົາເປັນຜົວຢູ່ບໍ່ເນາະ? ແຕ່ວ່າລາວມີເມຍເດ້ ເນຍ ກະຖືໄດ້ວ່າຄວາມຝັນຂອງລາວເນາະ ຂ້ອຍໄດ້ເບິ່ງວ່າລາວຢາກມີເງິນ 50 ລ້ານ ລາວຢາກມີເມຍສາມຄົນ ລາວຢາກໄປທ່ຽວນະຄອນຫຼວງວຽງຈັນ. ຂ້ອຍໄດ້ໄປເບິ່ງຄລິບຂອງໄວລຸ້ນ 90 ເນາະ ຂ້ອຍກໍຕິດຕາມລາວເດ້ ເນຍ ຂ້ອຍໄດ້ເຫັນຄລິບ ຂ້ອຍກໍເອື້ອມລະອາໃຈຄືກັນນະວ່າ ຄົນລາວແບບນີ້ກໍຍັງມີຢູ່ ແຕ່ບາງຄົນກໍວ່າເປັນຄອນເທັນນະຄັບ ບາງຄົນກໍວ່າເປັນເລື່ອງຈິງ. ຂ້ອຍກໍເຊື່ອວ່າເປັນເລື່ອງຈິງເດ້ພີ່ນ້ອງເອີຍ ເລື່ອງຈິງທີ່ແບບວ່າຄົນຂີ້ຄ້ານ ຂີ້ຄ້ານຈົນເປັນນິໄສນະ ຂີ້ຄ້ານຈົນເປັນພຶດຕິກຳເນາະ ພີ່ນ້ອງເອີຍນະຮະ. ສວນໄຮ່ສວນມັນນະ ລາວບອກວ່າເປັນຂອງເອື້ອຍລາວ ບໍ່ແມ່ນຂອງລາວ ແລ້ວລາວກິນຢູ່ລາວຈັ່ງໃດນະ ແລ້ວລາວໄປຈີບເອົາເມຍລາວ ແລ້ວເມຍລາວມັກລາວໄດ້ແນວໃດ? ຂ້ອຍກໍງຶດຄືກັນນະທ່ານຜູ້ຊົມນະ ຂ້ອຍຊິຫາຄຳຕອບເລີຍວ່າ ເມຍລາວນະມັກລາວໄດ້ແນວໃດ ແລະ ລູກລາວນະ ເພິ່ນບໍ່ຖ່າຍຄລິບລົງເດ້ ເພາະວ່າຢ້ານລູກລາວໃຫຍ່ຂຶ້ນໄປ ລູກລາວອາຍນະ. ແຕ່ພຶດຕິກຳທີ່ລາວຂີ້ຄ້ານນີ້ ລາວບໍ່ໄດ້ອາຍໃຜເດ້ ເບິ່ງຈາກສາຍຕາ ເບິ່ງຈາກໜ້າລາວນິ່ງນະ ລາວບໍ່ໄດ້ແຄໂລກ ລາວບໍ່ໄດ້ແຄຜູ້ໃດເລີຍນະ. ຂ້ອຍເຊື່ອວ່າຄົນທັງໂລກ ຫຼືວ່າຄົນຢູ່ທັງຝັ່ງລາວຝັ່ງໄທ ເຫັນຄລິບວິດີໂອລາວຍອມ ຍອມລາວແທ້ໆ ຍອມໃນຄວາມຂີ້ຄ້ານຂອງລາວເນາະ. ຂຶ້ນຊື່ໄດ້ວ່າຄວາມຂີ້ຄ້ານທຸກຄົນຕ້ອງມີ ຂ້ອຍເຊື່ອ ແຕ່ຂີ້ຄ້ານຮອດຊິລົງໄປຍ່ຽວ ຂີ້ຄ້ານຮອດຊິກິນເຂົ້າ ຂີ້ຄ້ານຮອດຊິແບບຍ່າງໄປເອົານ້ຳມາກິນ ຂ້ອຍກໍງຶດຄືກັນເດ້ ງຶດອີ່ຫຼີ ບໍ່ແມ່ນງຶດເລ່ນໆ ບໍ່ແມ່ນງຶດທຳມະດາ ພີ່ນ້ອງເອີຍນະຮະ. ຄລິບວິດີໂອນີ້ນະຮະ ຖ່າຍທອດອອກໄປ ຂ້ອຍເຊື່ອເຫັນວ່າຫຼາຍໆຄົນນະ ຄົນລາວເພິ່ນກໍແຊອອກມານະວ່າ ໂອ້ ທ້າວຂີ້ຄ້ານວ່າຊັ້ນ ໂຕຂີ້ຄ້ານໃຫຍ່ ແລະ ຂ້ອຍເຊື່ອວ່າບໍ່ໄດ້ມີແຕ່ພຽງຜູ້ດຽວນະທ່ານຜູ້ຊົມນະຮະ ທີ່ວ່າຂີ້ຄ້ານປານນີ້ນະ. ຄົນດຸຄົນໝັ່ນເພິ່ນຈະສ້າງແປງຕົວເອງໃຫ້ເປັນຄົນຂະຫຍັນ ໃຫ້ເປັນຄົນທີ່ມີຢູ່ມີກິນ ໃຫ້ຊີວິດຕົວເອງດີຂຶ້ນ ໃຫ້ມີຄວາມກ້າວໜ້ານະ. ຖ້າວ່າຄົນຂີ້ຄ້ານ ຊີວິດຕົວເອງຈະຖອຍຫຼັງນະ ແລ້ວເຮົາຊິເພິ່ງພາຜູ້ໃດ? ຊີວິດອະນາຄົດໄປ ເຮົາຊິໄປເອົາອີ່ຫຍັງມານະ? ເຈັບໄຂ້ໄດ້ປ່ວຍ ໃຜຊິມາເບິ່ງເຮົານະ? ທຸກວັນນີ້ທ່ານຜູ້ຊົມເອີຍນະ ເງິນຊື້ຊີວິດບໍ່ໄດ້ ແຕ່ວ່າເງິນຊ່ອຍຮັກສາຄ່າພະຍາບານໃຫ້ເຮົາຫາຍຈາກການເຈັບປ່ວຍໄດ້ເດ້. ໃຜວ່າເງິນບໍ່ສຳຄັນນະທ່ານຜູ້ຊົມນະ. ນີ້ແຫຼະສິ່ງທີ່ຂ້ອຍຢາກເຫັນ ແລະ ສິ່ງທີ່ຂ້ອຍຢາກຈະເຜີຍແຜ່ ເພາະວ່າຂ້ອຍກໍງຶດລາວຄືກັນວ່າເປັນອີ່ຫຍັງ ລາວຄືຂີ້ຄ້ານຄັກຂີ້ຄ້ານແດ່. ໂອ້ຍ ທ່ານຜູ້ຊົມນະ ເບິ່ງແລ້ວຄິດເຫັນຈັ່ງໃດນະ? ຂ້ອຍເຫັນແລ້ວຂ້ອຍກໍຄິດວ່າ ຖ້າເປັນຄອນເທັນ ຫຼືວ່າຖ້າເປັນການຕຽມການກັນ ເພິ່ນຄືຈັ່ງແບບທຳມະຊາດແທ້ເນາະ. ໄວລຸ້ນຍຸກ 90 ຖືໂທລະສັບຍ່າງຂຶ້ນໄປ ເຫັນລາວເຮັດອີ່ຫຍັງ ລາວຢືນ ແລ້ວກໍເອົາສົ້ງລາວນີ້ຂຶ້ນມາ ແລ້ວກໍຍ່ຽວເລີຍ. ພາສາສຸພາບກໍຄືຖ່າຍເບົາເນາະພີ່ນ້ອງເນາະ. ລົງໄປ ກໍດີແຕ່ຕອນນີ້ເປັນໜ້າຝົນ ມັນຊິຊະລ້າງລົງໄປເປັນຝຸ່ນເປັນຫຍັງ ແຕ່ວ່າຖ້າໜ້າແລ້ງພີ່ນ້ອງເອີຍນະ ຈະສົ່ງກິ່ນເໝັນຂະໜາດໃດ. ຫັນກ້ອງແພນໄປຫາເມຍລາວ ເມຍລາວຍິ້ມເສີຍຫົວເສີຍ ຖາມວ່າແນວນັ້ນນະ. ລາວລຸກຈາກທີ່ນອນຍ່າງອອກມາ ລົງເຮືອນແທບຈະບໍ່ຢາກລົງພີ່ນ້ອງເອີຍ. ຄລິບວິດີໂອ EP ຕໍ່ໄປ ຖ້າລາວລົງເຮືອນ ດຽວບ່າວໂບຈະໄປຫາເບິ່ງຄລິບຂອງລາວແລ້ວເອົາມາສູ່ໃຫ້ພີ່ນ້ອງເບິ່ງວ່າ ລາວຂີ້ຄ້ານຂະໜາດນີ້ ລົງເຮືອນລາວ ລາວຊິລົງຢູ່ບໍ່ ໃນຄວາມຂີ້ຄ້ານຂອງລາວພີ່ນ້ອງເອີຍ. ໂອ້ໂຫຍ ນະຮະ ນີ້ແຫຼະຊີວິດຂອງຄົນພີ່ນ້ອງເອີຍນະ ຕ້ອງການຄວາມສຸກຄວາມສະບາຍ ຜູ້ໃດກໍແລ້ວແຕ່ ບໍ່ວ່າຊິເປັນບ່າວໂບກໍແລ້ວແຕ່ ຕ້ອງການຕື່ນສາຍເນາະ ພີ່ນ້ອງເອີຍນະ ບໍ່ຕ້ອງການຄວາມລຳບາກ ບໍ່ຕ້ອງການເໜັດ ບໍ່ຕ້ອງການເໜື່ອຍ ແຕ່ວ່າລາວນີ້ຕິ ຄ້ານກໍຄ້ານໂພດ ຄ້ານເຫຼືອ ພີ່ນ້ອງເອີຍ ພີ່ນ້ອງເອີຍ. ຈັກຊິຫາຄຳໃດມາເຍີນ ຈັກຊິຫາຄຳໃດມາຕັກມາເຕືອນ ໄວລຸ້ນ 90 ສຸດແຕ່ລາວ ລາວວ່າເດ້ ລາວເວົ້າໃຫ້ ແຕ່ວ່າຜູ້ທີ່ລາວຂີ້ຄ້ານເນາະ ລາວກໍບໍ່ຄຽດບໍ່ຂົມເລີຍພີ່ນ້ອງເອີຍ. ລາວບໍ່ໄດ້ສົນໃຈໂລກ ບໍ່ໄດ້ສົນໃຈມະນຸດມະນາອີ່ຫຍັງ ຊີວິດລາວ ໂອ້ໂຫ ນະຮະ ບອກເລີຍວ່າ ຄລິບລາວນີ້ໂດ່ງດັງແທ້ໆນະ ແຕ່ວ່າຊຸມື້ນີ້ກໍແປກເດ້ພີ່ນ້ອງເອີຍນະ ຖ້າຄລິບທີ່ບອກເລີຍວ່າ ໃຊ້ຄຳວ່າບໍ່ມີປະໂຫຍດກໍແລ້ວກັນເນາະ ຄົນກໍມັກເດ້ ຄົນກໍແຊເດ້ ດ້ວຍຄວາມທີ່ມັນແປກເນາະ ມັນແປກວ່າໂລກນີ້ບໍ່ມີແບບນີ້ແລ້ວນະ ແຕ່ວ່າຍັງມີໃຫ້ເຫັນ ຄິດວ່າໃນໂລກນີ້ບໍ່ມີແລ້ວ ໝົດໄປສິ້ນຈາກໂລກນີ້ແລ້ວ ຄວາມຂີ້ຄ້ານ ຄວາມມັກງ່າຍແບບນີ້ເນາະ ແຕ່ມີໃຫ້ເຫັນ. ຂ້ອຍເຊື່ອໄດ້ວ່າຄົນທີ່ເບິ່ງຄລິບນະ ອາດຈະງຶດ ອາດຈະງໍວ່າ ເຮີ້ຍ ຍັງມີອີກບໍ່ບົນໂລກນີ້ ຍັງມີຄົນແບບນີ້ຢູ່ຕິ ວ່າຊັ້ນນະຮະ ຂ້ອຍກໍເຊື່ອວ່າແບບນັ້ນເນາະ. ເອົ້າ ທ່ານຜູ້ຊົມເອີຍ ຄິດເຫັນຈັ່ງໃດນະ ສຳລັບຄລິບວິດີໂອນີ້ ຊ່ອຍຄອມເມັນມາກັນແລ້ວກັນນະ ເພື່ອເປັນແນວທາງໃນການຮັບຊົມນະ. ຂ້ອຍຢາກຖາມຄົນທັງໂລກນີ້ ຖາມຜູ້ຍິງທັງໂລກນີ້ວ່າ ຜູ້ຊາຍແບບນີ້ຍັງຊິເອົາຢູ່ບໍ່ ຖ້າເປັນຊຸມໝູ່ເຈົ້ານະ ແລະ ຖາມຄົນທັງໂລກນີ້ວ່າ ຫຼືວ່າຄົນທີ່ຄອມເມັນເນາະ ວິດີໂອວ່າ ຄິດເຫັນແນວໃດຄລິບວິດີໂອນີ້ ຊ່ອຍຄອມເມັນນະຮະ.